ດີເນາະເບິດທຸກຄົນ, ມື້ນີ້ພົບກັບອາລິວຕາມເຄີຍ. ເຊິ່ງມື້ນີ້ອາລິວຈະມາຫາໝູ່ຜູ້ໜຶ່ງຊື່ບຸມເນາະ, ເຄີຍແຊັດຫຼິ້ນນຳກັນຢູ່ທາງວັອດແອັບເນາະ. ລາວຮຽນຢູ່ໂຮງຮຽນ ມສ ຫ້ວຍຫ້ອຍ ເພາະວ່າດຽວນີ້ລາວມາເສັງຢູ່ໂຮງຮຽນ ມສ ເມືອງນານ ແຕ່ວ່າບໍ່ເຄີຍເຫັນໜ້າກັນຕົວຈິງຈັກເທື່ອ. ດຽວເຮົາໄປເບິ່ງກັນເລີຍ ໄປ. ລາວພັກຢູ່ຫ້ອງເບີ 3 ເດີ. ອັນນີ້ເບີ 9. ຫ້ອງເບີ 3. ສະບາຍດີ ສະບາຍດີ. ນີ້ລາວ ຜູ້ໜຶ່ງບອກຊື່ບຸມ. ແມ່ນແລ້ວ ອັນນີ້ສ່ຽມ. ນີ້ລາວຊິບໍ່ເສັງນີ້. ເສັງ. ເປີດດິ ເປັນໄຂ້. ນີ້ລາວຊິຈຳເຮັດຫຍັງນີ້? ກຽມພໍກຽມເທື່ອ. ອໍ ເສັງແລ້ວອີນີ້ເລີຍ ບໍ່ໄປສະຫຼຸບຫວາ? ໄປນີ້ເລີຍ ໄປ. ເປີດ ນີ້ເຮັດຫຍັງ? ໄປສະຫຼຸບກ່ອນຫວາ? ນີ້ໃຫ້ເດີນເລີຍ ໄປນີ້. ເປີດເດ້ ແຕ່ວ່າຖ້າຫຼິ້ນນຳແຟນເຈົ້າຫວາ? ໂອ້ ບໍ່ໄດ້ ແຟນຄົນນີ້ວຽກຫຼາຍສິຢ່າງ. ຈິງນີ້ງາມຂະໜາດໃດ. ຄືແບບເຄີຍແຊັດຫຼິ້ນນຳກັນ ແຕ່ວ່າບໍ່ເຄີຍເຫັນຕົວຈິງຈັກເທື່ອ ຄືແບບງາມບໍ່? ເອີ ບໍ່. ຄົນຢູ່ກັນ.